ສະບາຍດີ ເຮົາມາເບິ່ງເລື່ອງການສືບຕໍ່ນຳໃຊ້ໂປຣແກຣມ Civil 3D ວິດີໂອຕົວທີສອງ ເຊິ່ງໃນຫົວຂໍ້ນີ້ເຮົາກໍຈະສືບຕໍ່ໃສ່ຂໍ້ມູນຂອງໂປຣໄຟລ໌ຕົວນີ້ ອັນນີ້ເນາະ ໂປຣໄຟລ໌ເນາະ ຫຼືວ່າຮູບຕັດຍາວ ເຊິ່ງຂໍ້ມູນນີ້ອາຈານຈະໄປເອົາຂໍ້ມູນທີ່ວ່າທຸກຄົນເນາະ ໄດ້ໄປໂຫຼດເອົາແລ້ວ ຢູ່ໃນກຸ່ມ ມັນຈະມີກຸ່ມທີ່ຂຽນວ່າ ມັນຈະມີໂຟລເດີເນາະ ຂຽນວ່າ Civil 3D ແລ້ວກໍຈະມີໂຟລເດີ ຄືໃນເບື້ອງຕົ້ນເຮົາໃຊ້ເບີ 0 ນີ້ ຕົວຕໍ່ມາເຮົາກໍໃຊ້ເບີຕົວທີໜຶ່ງ ຕົວນີ້ນີ້ກໍຄືເປັນໄຟລ໌ທີ່ອາຈານມີຂໍ້ມູນ ຂໍ້ມູນຂອງໂປຣໄຟລ໌ ເປັນແບບຕ່າງໆ. ພາຍຫຼັງທີ່ເຮົາເປີດເນາະ ຕ້ອງໄດ້ລໍຖ້າ ເຊິ່ງໃນແບບໄຟລ໌ຕົວນີ້ເນາະ ພາຍຫຼັງທີ່ເຮົາເປີດມາຈະມີຫຼາຍອັນ ມັນຈະຢູ່ ສັງເກດຕົວເທິງນີ້ເນາະ ເຂົາຈະຂຽນວ່າພາດ 1 ເນາະ ໂຕທີ່ເຮົາຈະຮຽນນີ້ ມັນຈະມີສອງອັນເນາະ ໂຕນີ້ມັນຕົວຂອງເຮົາ ອັນນີ້ມັນຂອງໂຕທີ່ເຮົາເປີດ ເຊິ່ງໃນໂຕທີ່ເປີດຂຶ້ນມາເນາະ ກໍຈະມີໂຕນີ້ ໂປຣໄຟລ໌ ເຊິ່ງເຮົາຢາກໄດ້ຂໍ້ມູນໂຕນີ້ ເພາະຂໍ້ມູນໂຕນີ້ເຂົາຈະຂຽນລະອຽດວ່າແຕ່ລະພາກສ່ວນເນາະ ແລ້ວກໍຈະມີທັງຕົວເລກ ວິທີເຮົາຢາກເອົາຂໍ້ມູນໂຕນີ້ໄປໃສ່ໂຕທີ່ເຮົາຈະສ້າງໂຕນີ້ເນາະ ກໍແມ່ນ copy ໂຕນີ້ ອາດຈະຕ້ອງໄດ້ກົດ Ctrl C copy ມາເຂົ້າໂຕນີ້ ເຂົ້າຂອງເຮົາເນາະ ແລ້ວ Ctrl V Ctrl V ບາດໜຶ່ງ Ctrl V ເນາະ copy ແລະ paste ບາດນີ້ເວລາເຮົາເອົາມາວາງເນາະ ວາງກໍບໍ່ໃຫ້ວາງທັບກັນເນາະ ກິ້ງເມົາສ໌ອອກມາແລ້ວກົດໃສ່ໄກໆ ໂອເຄເນາະ ໂຕນີ້ກໍແມ່ນຂໍ້ມູນທີ່ເຈົ້າໄປ copy ມາ. ອັນນີ້ເຮົາມາເບິ່ງໂຕທີ່ເຮົາ copy ມານີ້ກໍຈະມີບັນຫານະ ກໍຄືໂປຣແກຣມມັນຈະຕັ້ງຄ່າເປັນເບື້ອງຕົ້ນເລີຍນະ ແຕ່ມີບາງໂຕທີ່ຍັງໂອເຄຢູ່. ວິທີແກ້ໄຂໂຕນີ້ແມ່ນພາຍຫຼັງທີ່ເຮົາ copy ແລ້ວກົດໃສ່ໂປຣໄຟລ໌ນີ້ ຄລິກຂວາ ເຂົ້າໄປຫາ Profile View Property ຂໍ້ມູນເນາະ ຂໍ້ມູນຄືໜ້າແບນ Data Band ແລະ ມັນຈະມີສອງອັນແມ່ນຕິ ທີ່ວ່າເປັນພາສາອັງກິດນີ້ຜິດພາດເນາະ ເຈົ້າກໍຕ້ອງໄດ້ໄປແປງ ກົດໃສ່ຕົວທຳອິດ ແຖວທຳອິດນີ້ ເຂົ້າຕົວຟ້ານີ້ ເຂົ້າຊໍ ແລະ ເຂົ້າໂຕ Compose ເນາະ Compose ແລ້ວເຂົ້າໄປຫາ Layout Content ກົດໃສ່ສາມເມັດນີ້ ແລ້ວພິມພາສາລາວໃສ່ ແລ້ວກໍຂຽນວ່າຂໍ້ມູນໂຄ້ງທາງຕັ້ງໃສ່ເນາະ ແລ້ວກໍປ່ຽນຟອນຢູ່ Format ຈະເອົາໃສ່ເສດຖາທີ່ ຕົວເຂັ້ມ ໂອເຄ ກໍຈະອັບເດດນີ້ ແລ້ວເຂົ້າ Display ຕິກດອກໄຟຕົວທີສອງ ໂອເຄ ແລ້ວລອງກົດ Apply ເບິ່ງ ເພື່ອໃຫ້ມັນອັບເດດ ເຫັນບໍ່? ຊື່ຕົວນີ້ກໍຈະມາ ຕົວທີສອງກໍແປງ ຕົວນີ້ແປງ 70 ແລະ ສາມເມັດ ແລະ ພິມພາສາລາວໃສ່ວ່ານີ້ມັນຂໍ້ມູນໂຄ້ງທາງນອນ ແປງຟອນຢູ່ Format ໃສ່ເສດຖາບໍ່ເຫັນ ໃສ່ເສດຖາທີ່ເນາະ ໂອເຄ ຕົວເຂັ້ມ Display ເນາະ ເຊັກຄືນຕິກ ໂອເຄເນາະ Apply ໂອເຄ ໂອເຄ Apply ເຮົາກໍຈະໄດ້ຕົວນີ້ປົກກະຕິ ຖືວ່າເຮົາພ້ອມໃຊ້ງານ. ບາດນີ້ວຽກຕົວຕໍ່ໄປ ເຮົາກໍຕ້ອງໄດ້ມາເຊບເນາະ ເພາະເຮົາຊິເອົາໂຕທີ່ເຮົາສ້າງນີ້ໄປໃສ່ໂຕຂອງເຮົາ. ກົດປຸ່ມເຊບ ແລ້ວຕັ້ງຊື່ວ່າໝາຍ ຟາຍເນາະ 19 ລອງເບິ່ງ ຕັ້ງຊື່ແລ້ວ ໂອເຄ ໂອເຄ ແລ້ວພາຍຫຼັງທີ່ເຈົ້າເຊບແລ້ວເນາະ ເຊບຕົວທີ່ເຈົ້າຕັ້ງຄ່ານີ້ ກໍລຶບຕົວນີ້ອອກ. ແລ້ວກັບໄປຫາໂຕທີ່ເຮົາສ້າງໄວ້ຢູ່ວິດີໂອໂຕທີໜຶ່ງເນາະ ກົດໃສ່ຕາໜ່າງ ຄລິກຂວາ Profile View ແລະ Import ນະ Import ຕົວນີ້ ແລ້ວເລືອກເອົາຕົວທີ່ເຮົາເຊບເຂົ້າມານະ ມັນກໍຈະອັບເດດ. ແຕ່ອັບເດດຍັງບໍ່ແລ້ວເນາະ ເຈົ້າຕ້ອງໄດ້ມາແປງນີ້ອີກຕື່ມ. ມາເບິ່ງໂປຣໄຟລ໌ໜຶ່ງເນາະ ສະໄລຕົວນີ້ ທັອບເດ ແຕ່ໂຕໂປຣໄຟລ໌ສອງກໍແປງໃຫ້ເປັນທັອບໝົດເນາະ ທັອບເປັນໜ້າທາງ. ໂອເຄ ແລ້ວເນາະ ກໍສຳເລັດເດ້. ມັນກໍຈະມີຂໍ້ມູນຮູບຕັນຍາວເນາະ ຂອງທາງນີ້ ກໍຈະມີໂຄ້ງທາງຕັ້ງເນາະ. ອັນນີ້ໂຄ້ງທາງຕັ້ງຄືໂຄ້ງຢູ່ໜ້າທາງນັ້ນແຫຼະເນາະ ວ່າທາງເຈົ້າມັນຂຶ້ນລົງແນວໃດ ຄວາມຄ່ອຍຊັນແນວໃດເດ້. ໂຄ້ງທາງນອນແມ່ນໂຄ້ງໂຕລ້ຽວຊ້າຍລ້ຽວຂວາເຮົາເນາະ ດິນທຳມະຊາດໜ້າດິນ ເສັ້ນແຜ່ນກາງແມ່ນໜ້າທາງເຈົ້າ. ອັນນີ້ອາດຈະຜິດ ຄ່າແຕກຕ່າງເນາະ ຄ່າແຕກຕ່າງກໍຄືເອົາຜົນຂອງດິນ ເອົາຜົນຂອງດິນແຜ່ນກາງລົບທຳມະຊາດເນາະ ກໍຄືເຮົາກໍຈະຮູ້ວ່າ ໂອ້ ທາງເຈົ້ານີ້ຫ່າງຈາກໜ້າດິນຈັກແມັດເນາະ ກໍຈະນີ້ໄລຍະຫ່າງຈາກໜ້າດິນ. ຫຼັກໝາຍກໍຄືຕຳແໜ່ງຫຼັກໝາຍເນາະ ກໍມີຊ່ວງສັ້ນ ຊ່ວງຍາວ ແລ້ວກໍຊ່ວງຢູ່ໂຄ້ງນີ້. ໃນຢູ່ໂຄ້ງກໍຈະວ່າ ໂອ້ ເຈົ້ານີ້ໂຄ້ງເຂົ້າໂຄ້ງອອກນີ້ເປັນໃດເນາະ ເຂົ້າທາງໂຄ້ງ ກາງໂຄ້ງ ອອກໂຄ້ງ ແລ້ວມັນຈະມີສາມຈຸດຂຶ້ນນີ້. ມັນຈະ ເຮົາມາແກ້ໄຂໂຕຄ່າແຕກຕ່າງກ່ອນເນາະ ເພາະມັນຂຽນຜິດ. ເຂົ້າ Edit Profile ແຕກຕ່າງກໍຈະແມ່ນໝໍນີ້ ກົດສອງ ແລະ Compose ເຊັກຕົວນີ້ໃໝ່ເນາະ ເຊັກ 3 ແມັດ ກໍຜິດຢູ່ບ່ອນນີ້. ຕ່າງ ໂອເຄ ເຮົາແປງພາສາລາວເນາະ ກໍປະມານນີ້. ນີ້ກໍຄືຂໍ້ມູນເນາະ ເພາະຕົວນີ້ຈະເປັນຂໍ້ມູນຂອງໂປຣໄຟລ໌ຂອງ RD1 ທີ່ຕົວຍາວນີ້ ຖືວ່າແລ້ວເນາະ ຂໍ້ມູນຂອງໂປຣໄຟລ໌. ເຮົາມາເບິ່ງໂຕຕື່ມ ອັນນີ້ກໍຄືເຮົາຊິເວົ້າເລື່ອງການອອກແບບຮູບຕັດເນາະ ຮູບຕັດທາງ. ການອອກແບບຮູບຕັດທາງເນາະ ໃຫ້ກົດເຂົ້າໄປຫາໂຮມ ມັນຈະມີຕົວໜຶ່ງຂຽນວ່າ Assembly ນະ ເຂົ້າຕົວ Create Assembly ນະ ຕັ້ງຊື່ເນາະ ເຮົາກໍຂຽນວ່າ ສ່ວນເຮົາຂຽນວ່າ ຄໍເນາະ CD ກໍໄດ້ ຂຽນສັ້ນໆ CD ແປວ່າຮູບຕັດເນາະ Corridor. ອັນນີ້ກໍເປັນຂອງ CD ຕົວໜຶ່ງ ຂອງ RD ຕົວໜຶ່ງເນາະ ເປັນຮູບຕັດແບບທີໜຶ່ງ ຢູ່ທາງເບີໜຶ່ງ ຕັ້ງຊື່ໃຫ້ຖືກ. ອັນນີ້ເຮົາກໍເລືອກເອົາເນາະ ເຈົ້າຊິເລືອກເອົາທາງປະເພດໃດ ທາງລົດໄຟບໍ ທາງມີສະຫຼົບບໍ ທາງບໍ່ມີສະຫຼົບເນາະ ແລ້ວແຕ່ Basic Style Offset Code ນະ ອັນນີ້ປະໄວ້ເລີຍ. ໂອເຄ ເຈົ້າກໍວາງໃສ່ ວາງຮູບໜ້າຕັດທາງໃສ່ນີ້. ສົມມຸດ ເວລາເຮົາວາງເນາະ ກໍຈະມີເສັ້ນເຊັນເຕີຂຶ້ນມາ. ແລ້ວບັດນີ້ເຮົາຊິອອກແບບຕໍ່ເນາະ ກົດ Control ເລກ 3 ຕື່ມເນາະ Control ເລກ 3 ກໍແມ່ນ Sub Assembly ເນາະ ເປັນໂມເດວຂອງ Civil. ເວລາເຮົາກົດນີ້ມັນຈະຕ້ອງໄດ້ຍືດຕົວນີ້ຕື່ມເນາະ ມັນຈະມີຫຼາຍພາກສ່ວນເດ້ເນາະ ມັນກໍມີເລີ່ມຕັ້ງແຕ່ Basic ເນາະ ທາງເຈົ້າຊິເອົາ Basic ບໍ ທາງປູຢາງບໍເນາະ ມັນຈະມີຄຳວ່າ Lane ນີ້ Shoulder ບ່າທາງເນາະ Median ກໍແມ່ນ ອາດຈະແມ່ນພວກຮ່ອງຕ່າງໆ ຂອບຕ່າງໆ Curve ກໍແມ່ນຂອບທາງ ຂອບເລນຫັ້ນລະ Daylight ກໍແມ່ນ ຄັດເນາະ ຄັດຟິວ ຕັດຖົມເນາະ ຫຼາຍແບບ. Generic ກໍຄືຈະແຕ້ມຂຶ້ນມາເອງເນາະ ແຕ່ວ່າໃນເບື້ອງຕົ້ນນີ້ເຮົາກໍຈະເວົ້າເລື່ອງພື້ນຖານເນາະ ພື້ນຖານເຮັດທາງເນາະ ເຮັດທາງກໍອາດຈະເວົ້າເລື່ອງທາງປູຢາງເດ້ ເຈົ້າກໍຕ້ອງເຂົ້າເລນນີ້ ແລະ ເລືອກເລນມາ. ຄັນຜູ້ໃດຢາກອອກແບບອື່ນເນາະ ກໍຈະມີ ຍົກຕົວຢ່າງເຮັດຄອງລະບາຍນ້ຳຕ່າງໆ ກໍຈະຕ້ອງໄດ້ໃຊ້ພວກ generic ບໍ ຫຼືວ່າ medium ບໍ ກໍເຫັນເມື່ອກີ້ເນາະ ມີ trench ນະ ນີ້ກໍຈະມີຄອງລະບາຍນ້ຳແບບຄອນກຣີດຕ່າງໆເນາະ. ເຊິ່ງໃນອະນາຄົດອາຈານກໍຈະສອນເນາະ ສອນເລື່ອງການແຕ້ມຮູບຕັດທາງແບບຕາມໃຈ ນັ້ນກໍຈະເປັນຫົວຂໍ້ອີກໜຶ່ງ ເປັນຂັ້ນ advance ແລ້ວຕົວນັ້ນ. ກົດໃສ່ lane ກ່ອນເນາະ ແລ້ວເລືອກເອົາຕົວນີ້ lane super AOR ເນາະ ເຈົ້າກົດໃສ່ນີ້. ເວລາເຈົ້າກົດເນາະ ທາງນີ້ກໍຈະອອກທາງຂວາ ແມ່ນຕິ ຈະມີຕົວນີ້ຂຶ້ນມາ ຄູນອອກເນາະ. ບາງຄົນວ່າ ໂອ້ ຢາກໄດ້ທາງອອກມາອີກອັນໜຶ່ງເນາະ ກົດໃສ່ຕື່ມ ນີ້ກໍຈະອອກມາຕື່ມເນາະ. ແລະ ຕໍ່ມາເຮົາກໍຊິວາງຂອບທາງເນາະ ເອີ້ນວ່າ curb ຕິ ຈະກົດຕົວນີ້ ຂອບທາງ ກົດໃສ່ເມັດແດງນີ້ ນີ້ ແລະ ຍົກເລີກ ແລ້ວເຂົ້າໄປຫາ basic ລະ. ສ່ວນເຮົາຢາກວາງທາງຍ່າງກໍ basic sidewalk ຈັງຫວະນີ້ ນີ້ ແລະ ທີ່ເຫຼືອກໍເຮົາກໍຢາກເຮັດຕັດຖົມເນາະ ກໍເລືອກໂຕ basic ເນາະ ໃສ່ soft gradient ໃສ່ ນີ້ ໂປະໃສ່ນີ້ ກໍຈະມີພື້ນຖານຕົວນີ້ມາ. ເຊິ່ງເຮົາຊິມາເບິ່ງການຕັ້ງຄ່າຂອງແຕ່ລະສ່ວນເນາະ ເພາະວ່າທາງທີ່ເຮົາສ້າງຂຶ້ນມານີ້ ມັນບໍ່ຮູ້ຂະໜາດເນາະ ຮູບຕັດທາງ. ການປັບຂະໜາດນີ້ແມ່ນໃຫ້ກົດ Escape ຫຼາຍເທື່ອກ່ອນເນາະ ກົດ Control ເລກ 1 ແລະ ເຮົາມາເບິ່ງຕົວນີ້ ເຈົ້າກໍກົດໃສ່ຕົວ lane ນິດໜຶ່ງກ່ອນເນາະ ມັນກໍຈະມີ Control ເລກ 1 ນີ້ ມັນຈະມີຂະໜາດເນາະ ເອີ້ນວ່າ property ໃຫ້ ເຂົາກໍຊິຖາມວ່າ ໂອ້ ເຈົ້າຊິເອົາທາງນີ້ກວ້າງເທົ່າໃດເນາະ ມາດຕະຖານນີ້ເທົ່ານີ້ ເບື້ອງຕົ້ນນີ້ເນາະ. ສ່ວນເຮົາຢາກແປງເລກ 3.5 Enter ທາງເຈົ້າກໍຈະຫົດເຂົ້າເນາະ. Slope ໜ້າທາງເດ້ເນາະ ຄ່ອຍຊັນນີ້ slope ລົງນີ້ໝາຍຄວາມເປັນລົບເນາະ. ຄັນເຈົ້າໄປລຶບອອກນີ້ Enter ນີ້ ທາງເຈົ້າກໍຈະເຈີດຂຶ້ນ. ອັນນີ້ເຮົາກໍຕ້ອງໄດ້ເອົາຄ່າລົບ ເພື່ອໃຫ້ມັນສາມາດເປັນທາງໄຫຼໃຫ້ກັບນ້ຳຝົນໄດ້ນະ. ເຂົາກໍຊິບອກວ່າຕື່ມເນາະວ່າ pave 1 ເນາະ pave 1 ຄວາມໜາຊັ້ນທີ 1 ເນາະ ກໍໄປເຊັກຕົວນີ້ໃໝ່ນະ. Pave 1 ແມ່ນໝໍນີ້ແຫຼະ ສີຟ້ານີ້ ເຈົ້າກໍແປງ ລຶບ 5 ອອກເດ້ ຕົວນີ້ ລຶບ 5 ອອກເດ້. ໝາຍຄວາມຄວາມໜາຂອງຕົວສີຟ້າຊັ້ນທີ 1 ນີ້ແມ່ນ 0.02 ແມັດເນາະ ຫຼືວ່າຈັກເຊັນນີ້ 2 ມິນບໍ ປະມານ. ຊັ້ນຂອງ base ເນາະ base ກໍຄືຊັ້ນຕົວດຳນີ້ ເຈົ້າກໍແປງ ສ່ວນເອົາ 0.2 ເນາະ ຕົວລຸ່ມກໍເອົາ 0.2 ໂອເຄເນາະ ຖືວ່າເຮົາໄດ້ຂະໜາດລະເນາະ. ແລ້ວບັດນີ້ເຮົາກໍແປງຕົວນີ້ຄືກັນເນາະ ເພາະມັນເປັນຕົວຕໍ່ຈາກຕົວເບື້ອງຊ້າຍ ຈາກຊິແປງນີ້ 0 ເນາະ ພິມໃສ່ ພິມເອງໂລດເລີຍເນາະ ຫຼືວ່າມີແບບມາດຕະຖານອື່ນໆເນາະ ຂອງວຽກ ເຈົ້າກໍພິມໃສ່. ໂອເຄເນາະ ອັນນີ້ອາຈານກໍຈະປະໄວ້. ບັດນີ້ sidewalk ນີ້ເອົາກວ້າງເທົ່າໃດເນາະ ທາງຄົນຍ່າງນີ້ ເຈົ້າກໍຈະເອົາ 1.5 ກໍໄດ້ເນາະ. ຄວາມໜາເດ